ທຸລາວາສາ ຂະລາທຸກຂາ. ຍາວເຮືອນທີ່ປົກຄອງບໍ່ດີ ນຳທຸກມາໃຫ້. ຄຳວ່າຍາວເຮືອນໃນທີ່ນີ້ໝາຍເຖິງ ການຄອງເຮືອນ, ການໃຊ້ຊີວິດຢ່າງຄາລະວາດທັງຫຼາຍ. ຄາລະວາດຜູ້ຄອງເຮືອນນັ້ນ ຕ້ອງມີການຈັດການທີ່ດີ, ມີການວາງແຜນ, ມີທຳມະເປັນຕົວນຳໃນການຄອງເຮືອນ, ຈຶ່ງຈະສາມາດຄອງເຮືອນຢູ່ໄດ້ຢ່າງມີຄວາມສຸກ. ທຳມະສຳລັບຜູ້ຄອງເຮືອນຮຽກວ່າຄາລະວາດສະທຳ ມີສີ່ຂໍ້ຄື ໜຶ່ງ ສັດຈະ ມີຄວາມຊື່ສັດຕໍ່ກັນ. ສອງ ທະມະ ຮູ້ຈັກຂົ່ມຈິດຂອງຕົນ. ສາມ ຂັນຕິ ມີຄວາມອົດທົນ. ສີ່ ຈາຄະ ມີຄວາມເສຍສະຫຼະແບ່ງປັນ. ຜູ້ຄອງເຮືອນຕ້ອງມີທຳມະສີ່ຂໍ້ນີ້ເປັນຕົວນຳ, ຈຶ່ງຈະສາມາດຄອງເຮືອນຢູ່ໄດ້ດ້ວຍຄວາມສະຫງົບຮົ່ມເຢັນ, ຄືຄົນໃນຄອບຄົວມີຄວາມຊື່ສັດຕໍ່ກັນ, ບໍ່ໂກຫົກກັນ, ບໍ່ປິດບັງກັນ, ຈິງໃຈຕໍ່ກັນຢ່າງໜຶ່ງ, ຮູ້ຈັກຂົ່ມຈິດຂົ່ມໃຈ, ບໍ່ທຳກຳທັງຫຼາຍອັນເປັນບາບຊົ່ວຊ້າລາມົກ, ອັນຈະນຳຄວາມທຸກມາສູ່ຕົນເອງ ແລະ ຄອບຄົວຢ່າງໜຶ່ງ, ມີຄວາມອົດທົນ, ອົດກັ້ນຕໍ່ຄວາມເມື່ອຍຍາກລຳບາກ ຫຼື ອາລົມອັນບໍ່ໜ້າພໍໃຈທັງຫຼາຍຢ່າງໜຶ່ງ ແລະ ຢູ່ຮ່ວມກັນດ້ວຍຄວາມເອື້ອເຟື້ອເຜື່ອແຜ່ ແລະ ເສຍສະຫຼະຢ່າງໜຶ່ງ, ກໍຈະເຮັດໃຫ້ການຄອງເຮືອນມີຄວາມສຸກໄດ້. ແຕ່ຖ້າຂາດຄາລະວາດສະທຳທັງສີ່ປະການນີ້, ການຄອງເຮືອນຍ່ອມເປັນໄປດ້ວຍຄວາມທຸກ, ຫາຄວາມສຸກບໍ່ໄດ້.